ສະບາຍດີພີ່ນ້ອງປ້ອງປາຍ ວັນນີ້ມາພໍ້ກັບຄຳບູບ້ານນາອີກເທື່ອໜຶ່ງເດີພີ່ນ້ອງເດີ. ຈັ່ງໃດກໍກົດໄລກົດແຊໃຫ້ຄຳບູບ້ານນາເດີພີ່ນ້ອງ ທາງແຟນເພຈຄຳບູທອງອິນພີ່ນ້ອງ. ວັນນີ້ຊິເອົາປະສົບການທີ່ພໍ້ມາເນາະ ປະສົບການຄືວ່າຂ້າພະເຈົ້າເຄີຍໄປທຳງານຢູ່ທີ່ປະເທດໄທ ໄປທຳງານຮ້ານອາຫານເດີພີ່ນ້ອງເດີ. ຮ້ານອາຫານກະມັນເປັນເລື່ອງເລົ່າແບບວ່າ ບາງຄົນອາດຊິວ່າເຮົາໂງ່ ບາງຄົນອາດຊິວ່າເຮົາບໍ່ໂງ່. ຕັ້ງຊື່ເລື່ອງວ່າມັນບໍ່ແມ່ນຂອງຂອງເຮົາ ວ່າຊັ້ນຊະ ມັນບໍ່ແມ່ນຂອງເຮົາ ເຮົາຕ້ອງຄືນເຈົ້າຂອງ. ບາງຄົນອາດຊິຕີລາຄາວ່າມັນຜິດຫຼືຖືກ ຫຼືວ່າເຮົາໂງ່ ຫຼືວ່າຈັ່ງຊັ້ນເດີ. ຈັ່ງໃດກໍຊິມາເລົ່າເດີພີ່ນ້ອງປ້ອງປາຍ. ຂ້າພະເຈົ້າໄປທຳງານຢູ່ຮ້ານອາຫານແຫ່ງໜຶ່ງໃນປະເທດໄທ ຂ້າພະເຈົ້າກໍຊິບໍ່ບອກຊື່ຮ້ານ ຫຼືວ່າອັນນັ້ນ. ກໍທຳງານຊຸກມື້ ກໍຢູ່ຮ້ານອາຫານນີ້ກໍເປັນເດັກ ເຂົາເອີ້ນວ່າເດັກເສີບ ຫຼືວ່າບໍລິການນີ້ແຫຼະ ເດັກເສີບ ຫຼືວ່າບໍລິການນີ້ ຄືບາງຄົນພາສາອັງກິດເຂົາຊິຮຽກວ່າບອຍນີ້ພີ່ນ້ອງ ບອຍ. ບອຍກໍຊິມີແຕ່ລະຊັ້ນ ເປັນງານເສີບຊື່ໆ ຫຼືວ່າເປັນງານ ເຂົ້າແລກໆ ກໍຊິເປັນພະນັກງານເສີບທຳມະດາແຫຼະພີ່ນ້ອງ ທຳມະດາ. ແລ້ວກໍເຮົາຢູ່ມາຫຼາຍປີກໍຊິເປັນ ເຂົາເອີ້ນວ່າຜູ້ຮັບຜິດຊອບ ຫຼືວ່າກັບຕັນ ກັບຕັນກໍຄືຜູ້ຄຸມງານຫັ້ນນະເດີພີ່ນ້ອງ. ກ່ອນອື່ນກໍສ່ວນຫຼາຍຫັ້ນ ລູກຄ້າທີ່ມາຮັບປະທານອາຫານນີ້ ສ່ວນຫຼາຍບາງຄົນກໍຊິຕ້ອງ ບາງຄົນສ່ວນຫຼາຍຊິພົກກະເປົາມາຢູ່ແລ້ວພີ່ນ້ອງ ພົກກະເປົາ ກະເປົາສະຕັງ ຫຼືວ່າກະເປົາພາຍວ່າຊັ້ນ. ປັດໄຈຂອງບາງຮ້ານກໍຊິບໍ່ມີກ້ອງວົງຈອນປິດ ບາງຮ້ານກໍຊິມີກ້ອງວົງຈອນປິດພີ່ນ້ອງ. ເອົາປະສົບການຂອງຂ້າພະເຈົ້າ ຂ້າພະເຈົ້າທຳງານເລື້ອຍໆ ແຕ່ວ່າສ່ວນຫຼາຍຫັ້ນ ບາງຄົນອາດຊິເຮັດກະເປົາສະຕັງເຮ່ຍໃນໂຕະ ບາງຄົນກໍຊິເຮັດຕົກ ໂຕະມັນເປັນໂຕະແບບວ່າໂຕະຍາວອະພີ່ນ້ອງ ແລ້ວກໍຊິມີຂ້າງໆ ບາງຄົນກໍເຮັດກະເປົາສະຕັງເຮ່ຍ ແຕ່ສ່ວນຫຼາຍຂ້າພະເຈົ້າເຫັນນີ້ ສ່ວນຫຼາຍຊິເກັບ ເກັບແລ້ວໄປຄືນເຈົ້າຂອງ. ມັນປັດໄຈຂອງ ເຂົາເອີ້ນວ່າຈັ່ງໃດ ປັດໄຈຂອງຄຳວ່າບໍ່ແມ່ນຂອງຕົວເອງ ກໍຄືລູກຄ້າບາງຄົນນີ້ ບາງຄົນອາດຊິ ເຂົາເອີ້ນວ່າຈັ່ງໃດນະ ບາງຄົນອາດຊິໃຫ້ແບບວ່າ ໃຫ້ຕິບ ຫຼືວ່າໃຫ້ສ່ວນແບບວ່າເຂົາມີນ້ຳໃຈ ແຕ່ເຮົາກໍບໍ່ໄດ້ຮຽກຮ້ອງເນາະວ່າໃຫ້ກໍໄດ້ ບໍ່ໃຫ້ກໍໄດ້ ເພາະວ່າເຮົາກໍຄຳວ່າຮັບຜິດຊອບວ່າຊະ ຮັບຜິດຊອບ. ສະໄໝກ່ອນນີ້ຍ້ອນໄປ ສະໄໝກ່ອນຊິມີຄົນບໍ່ມີ ຄົນຊິມີສະຕັງເຖິງຊິໄດ້ພົກມືຖື ເອີ້ນວ່າຈັ່ງໃດ ຊິພົກມືຖື. ສະໄໝກ່ອນຊິໃຊ້ລະບົບແບບຢອດຫຼຽນເດີພີ່ນ້ອງເດີ ລະບົບຢອດຫຼຽນ. ແຕ່ໃນລະບົບ ເອີ້ນວ່າຈັ່ງໃດ ໃນທີ່ທຳງານ ຖ້າເກີດວ່າເຂົາຊິຂຶ້ນໄວ້ຢູ່ວ່າ ຖ້າເກີດເກັບເປົາສະຕັງລູກຄ້າໄດ້ ຕ້ອງຄືນລູກຄ້າ ຫຼືເກັບໄວ້ກ່ອນໃຫ້ລູກຄ້າມາເອົາ ຊິມອບໃຫ້ຫົວໜ້າ. ຂ້າພະເຈົ້າເປັນຫົວໜ້າກໍຊິສອນລູກນ້ອງຕໍ່ວ່າ ຈັ່ງຊີ້ມັນບໍ່ໄດ້ນະ. ເພາະວັນໜຶ່ງຂ້າພະເຈົ້າໄປ ເພາະວ່າສະໄໝກ່ອນຍ້ອນໄປປະມານ 10-20 ປີພຸ້ນແຫຼະ ເພາະວ່າຕອນຂ້າພະເຈົ້າໄປຢູ່ກຸງເທບໄດ້ປະມານ 7-8 ປີ ຂ້າພະເຈົ້ານີ້ຢູ່ກຸງເທບໄດ້ປະມານ 28 ປີ ຍ້ອນໄປປະມານເປັນ 20 ປີແລ້ວພີ່ນ້ອງ. ວ່າໄປຕອນນັ້ນ ໂທລະສັບມືຖືນີ້ມີແຕ່ຄົນມີສະຕັງວ່າຊະ ເພາະວ່າເຄື່ອງໜຶ່ງປະມານ 3-4 ໝື່ນບາດ. ໄປເຮັດງານນີ້ ເງິນເດືອນຕອນນັ້ນກໍບໍ່ໄດ້ແພງດອກພີ່ນ້ອງ ເງິນເດືອນປະມານ 2,000 ກວ່າ 2,000 ປາຍນີ້ແຫຼະ. ແຕ່ວ່າພວກນີ້ມັນຈະມີລາຍໄດ້ຢ່າງອື່ນ ຢ່າງເຊັ່ນ ຕິບລູກຄ້າໃຫ້ ຫຼືຊິມີຕິບລວມອາທິດໜຶ່ງແບ່ງໜຶ່ງຄັ້ງ. ຂ້າພະເຈົ້າກໍເຮັດງານໄປເລື້ອຍໆແຫຼະ ເພາະວ່າງານບໍລິການກໍອາໄສວ່າ ງານບໍລິການຕ້ອງໃຈມັກອີ່ຫຼີ ເພາະວ່າລູກຄ້າບາງຄົນອາດຊິຈຸກຈິກຈຸກຈິກແດ່ ບາງຄົນອາດຊິເລື່ອງຫຼາຍແດ່ ບາງຄົນກໍບໍ່ເລື່ອງຫຼາຍ ແລ້ວແຕ່ຄົນ ເພາະວ່າຄົນແຕ່ລະຄົນບໍ່ຄືກັນ. ປັດໄຈທີ່ເຂົາເຈົ້າຊິເລົ່ານີ້ ບໍ່ວ່າໂງ່ ຫຼືວ່າຊົ່ວກໍໄດ້ ແຕ່ບາງຄົນ ແຕ່ເຂົາເຈົ້າເຊື່ອວ່າມັນບໍ່ແມ່ນຂອງເຮົາ ເຮົາກໍບໍ່ເອົາ. ປັດໄຈນະ ຄຳວ່າຊື່ສັດນີ້ດີທີ່ສຸດພີ່ນ້ອງ. ຂ້າພະເຈົ້າໄປໂທລະສັບ ມັນຊິມີຕາມຊອຍ ຫຼືວ່າຕາມໜ້າຖະໜົນໃຫຍ່ ມັນຊິມີໂທລະສັບເປັນສາຍ. ຖ້າຄົນຍຸກ 90 ນີ້ ຊິຮູ້ວ່າຕູ້ໂທລະສັບຕາມຫ້າງ ຕາມຫົນທາງຊິມີ. ສະໄໝກ່ອນກໍຊິມີຕູ້ໄປສະນີແດ່ ມີຫຍັງແດ່ຫຼາຍຢ່າງ. ຄົນຊິຍຸກ 90 ນີ້ຊິຮູ້ ຊິເຂົ້າໃຈ. ຂ້າພະເຈົ້າກໍໄປໂທລະສັບໃນວັນໜຶ່ງ ໄປຕອນຍາມແລງນີ້ແຫຼະ ຈຳໄດ້ວ່າຊ່ວງນັ້ນປະມານສິ້ນເດືອນ ໂທລະສັບໄປຫາໝູ່ເດ້ ເພາະວ່າສະໄໝກ່ອນຈະບໍ່ມີໂທລະສັບເດ້ ໃຊ້ໂທລະສັບແບບວ່າໂທໄປວ່າມັນເປັນຈັ່ງຊີ້ ມັນຊິເປັນແພັກລິງ ຖ້າຄົນຍຸກ 90 ຊິຮູ້ ແພັກລິງກໍຄືວ່າເຮົາໂທໄປໂອເລເຕີ ເຂົາຊິບອກວ່າຝາກຂໍ້ຄວາມໃຫ້ເຮົາ ມັນກໍຊິຂຶ້ນຕິ່ງໃນໜ້າແພັກລິງນີ້ ຊິຂຽນວ່າໃຫ້ໄປພໍ້ກັນຢູ່ພຸ້ນຢູ່ພຸ້ນ ເພາະວ່າມັນຊິບໍ່ມີໂທລະສັບໃຊ້ແພັກລິງ ຂະໜາດແພັກລິງນີ້ຕ້ອງເສຍລາຍເດືອນນະພີ່ນ້ອງ ເສຍລາຍເດືອນ ເດືອນລະ 500 ບາດ ຂ້າພະເຈົ້າຍັງເຄີຍມີຢູ່ ແພັກລິງສະໄໝກ່ອນໃຊ້ ເພາະວ່າໂທລະສັບບໍ່ມີສະຕັງຊິໄປຊື້ ມັນລາຄາມັນແພງ ລາຄາ 3-4 ໝື່ນ ຫຼື 4-5 ໝື່ນບາດ ລຸ້ນໄອ້ ເຂົາເອີ້ນວ່າລຸ້ນຫຍັງນະ ກໍສ່ຳແຂນນີ້ພີ່ນ້ອງ ເຂົາເອີ້ນກະດູກໝາ ຫຼື ກະດູກງົວ ປະມານນີ້ແຫຼະ ຖ້າເວົ້າຜິດກໍຂໍໂທດຂໍອະໄພ. ເຂົາເຈົ້າກໍໄປໂທລະສັບແຫຼະ ໄປໂທຫາໝູ່ ລະຫວ່າງເຂົ້າໄປມີຜູ້ຊາຍຜູ້ໜຶ່ງແຕ່ງຕົວດີນະ ເຮັດຈັ່ງໃດນະ ຂັບລົດເກັງ ແຕ່ຈຳຍີ່ຫໍ້ບໍ່ໄດ້ ຂັບລົດເກັງມາຈອດ ກ່ອນຊິເຖິງຕູ້ໂທລະສັບ ມາຈອດແລ້ວກະເຂົ້າໄປຕູ້ໂທລະສັບກ່ອນຂ້າພະເຈົ້າປະມານ 5 ນາທີ ຂ້າພະເຈົ້າກະຢືນຢູ່ແຖວນັ້ນແຫຼະ ສັກພັກເຂົາອອກໄປ ອອກໄປປຶບ ເຂົາກະ ຕູ້ໂທລະສັບສະໄໝກ່ອນມັນຊິເປັນແບບເປັນແບນຮອບເລີຍພີ່ນ້ອງ ແລ້ວກະເພິ່ນກໍອອກໄປ ອອກໄປປຶບນະ ເຂົາເຈົ້າເຫັນເພິ່ນອອກໄປເສັດປຶບ ເພິ່ນກໍໄປ ເພິ່ນກໍບີບລົດດັງຕິດ ແລ້ວຂຶ້ນລົດໄປ ຂັບລົດໄປ ຕອນຂ້າພະເຈົ້າໄປນີ້ ຈະເຫັນກະເປົາສະຕັງຂອງເພິ່ນ ກະເປົາສະຕັງນີ້ຂອງຜູ້ ບໍ່ແນ່ໃຈວ່າຫາຫຼຽນ ຫຼື ອີ່ຫຍັງສັກຢ່າງນີ້ ໄປວາງໄວ້ຫັ້ນເນາະ. ຂ້າພະເຈົ້າກໍຈັບໄວ້ ກໍເປີດດູເບິ່ງເດ້ວ່າ ເພື່ອວ່າມີເບີໂທ ຫຼືວ່າມີແພັກລິງຫຍັງຢູ່ໃນຫັ້ນນະ. ປາກົດວ່າເຫັນເງິນຂອງເພິ່ນເປັນແໜບ ເປັນແໜບ ຖ້າເດົາກໍປະມານ 3-4 ໝື່ນບາດພຸ້ນນະພີ່ນ້ອງ ປະມານ 3-4 ໝື່ນບາດ. ເມື່ອຂ້າພະເຈົ້າເຫັນ ຂ້າພະເຈົ້າກໍເບິ່ງແຄ່ເທົ່ານັ້ນ ຂ້າພະເຈົ້າໂທລະສັບແລ້ວ ຂ້າພະເຈົ້າກໍຖືມາຂ້າງນອກ ກໍຢືນຖ້າຢູ່ຫັ້ນນະ ກໍຄິດວ່າເພິ່ນຊິ ຢ້ານວ່າເພິ່ນຊິມາເອົາ ຫຼືວ່າອາດຊິແບບວ່າຟ້າວໄປ ຫຼືວ່າຫຼົງ ຂ້າພະເຈົ້າຢືນຖ້າປະມານ 20 ນາທີ ກໍເຫິງເຕີບ 20 ນາທີ ກໍລວມເຄິ່ງຊົ່ວໂມງແລ້ວພີ່ນ້ອງ. ສັກພັກໜຶ່ງເຫັນລົດຄັນເກົ່າຫັ້ນມາ ຕອນຂ້າພະເຈົ້ານີ້ເບິ່ງກໍໄດ້ເບິ່ງຮູບບັດປະຊາຊົນວ່າເພິ່ນຢູ່ຈັງຫວັດໃດ ອຳເພີໃດ ມັນຊິມີບັດປະຊາຊົນຫັ້ນ. ເບິ່ງເສັດປຶບ ຂ້າພະເຈົ້າກໍເກັບໄວ້ຄືເກົ່າ. ເຮັດເສັດ ຂ້າພະເຈົ້າກໍເລີຍ ພໍດີເພິ່ນມາປະມານ 20 ນາທີເດີ ມາເສັດເພິ່ນກໍວ່າ ເອີ ເຫັນກະເປົາສະຕັງຂ້ອຍບໍ່ຢູ່ໃນບ່ອນນີ້. ຂ້າພະເຈົ້າວ່າ ຂອງເຈົ້າບໍ່? ເອົາ ຖ້າຂອງເຈົ້າບອກຊື່ມາເບິ່ງ ບໍ່ແມ່ນວ່າຂ້ອຍນັ້ນ ເພາະວ່າຢ້ານວ່າເຈົ້າເວົ້າຊື່ບໍ່ຖືກ ເວົ້າຊື່ຈັງຫວັດ ຊື່ຂອງເຈົ້າເອງບໍ່ຖືກ ຖ້າວ່າຢ້ານມີຜູ້ແອບອ້າງວ່າຊັ້ນ. ເພິ່ນກໍບອກຊື່ນາມສະກຸນອີ່ຫຍັງແລ້ວ ແລ້ວກໍແມ່ນ ຂ້າພະເຈົ້າກໍຄືນໃຫ້ໄປ. ປັດໄຈຖ້າບາງຄົນກໍບອກ ເອີ ໃຫ້ໄປກໍ ເພິ່ນກໍຂອບໃຈຂອບຄຸນນະ ຍົກມືໄຫວ້ອີ່ຫຍັງປະມານນີ້ ນົບມື. ຂ້າພະເຈົ້າກໍບໍ່ໄດ້ຄິດຫຍັງ ກໍຂ້າພະເຈົ້າກໍມາເສັດກໍເລີຍມານັ່ງກັບໝູ່ຄືກັນນະ ນັ່ງ ໂອ້ ມຶງຢ່າ ເຮົາເກັບກະເປົາສະຕັງໄດ້ ກໍເວົ້າລົມ ໂອ້ລົມ. ໝູ່ບາງຄົນທີ່ຄວາມເຫັນບໍ່ຕົງ ບໍ່ໄດ້ໂກດ ບໍ່ໄດ້ກຽດເຂົານະ ບໍ່ໄດ້ວ່າ ເຂົາກໍຈະວ່າ ໂອ້ ມຶງຊິມາໂງ່ຊົ່ວຕາຍແທ້ ຮະ ພວກມຶງໂງ່ຊົ່ວຕາຍເພາະຫຍັງ? ມຶງເກັບກະເປົາສະຕັງໄດ້ບ່ອນຫັ້ນບ່ອນຫັ້ນ ມຶງບໍ່ເອົາມາໃຊ້ເງິນຕັ້ງ 3-4 ໝື່ນບາດ. ໂອ້ ໝູ່ທີ່ນັ່ງນຳກັນປະມານຫ້າຄົນ ເອີ ກໍຄວາມແຕກຕ່າງຂອງຄົນທີ່ເວົ້າພາຍໃນຫ້າຄົນ ກໍຊິເວົ້າບໍ່ຄືກັນເດ້ພີ່ນ້ອງເດີ. ນີ້ປະສົບການ ຜູ້ທີໜຶ່ງອາດຊິບອກວ່າ ເອີ ມຶງຊົ່ວຕາຍ ມຶງຄືບໍ່ເອົາເງິນແຕ່ 4-5 ໝື່ນບາດ ກວ່າຊິ ມຶງຊິຫາໄດ້ ເງິນເດືອນກໍແຄ່ 2,000 ກວ່າບາດນະ. ຂ້າພະເຈົ້າກໍບໍ່ໄດ້ຖຽງ ໂອ້ ກໍບໍ່ໄດ້ຖຽງໝູ່. ຜູ້ໝູ່ທີສອງກໍຊິເວົ້າອີກວ່າ ບໍ່ແມ່ນຊົ່ວ ເຮີ້ຍ ມັນບໍ່ແມ່ນຂອງເຮົາ ຢ່າໄປເອົາ ແລ້ວມັນມາເອົາໝູ່ທີສາມ ພໍໝູ່ທີສາມກໍບອກວ່າ ໝາຍເຖິງວ່າໂຕຄືນຫັ້ນ ເຂົາໃຫ້ຕິບໂຕຫຼືບໍ່ ຫຼືວ່າໃຫ້ເງິນຄືນບໍ່? ຂ້າພະເຈົ້າເອງ ຫຼືວ່າຂ້ອຍນີ້ກໍໄດ້ບອກວ່າ ບໍ່ໄດ້ໃຫ້ເດ້ ໂອ້ ກໍໄດ້ວ່າ ບໍ່ໜ້າຄືນມັນ. ພໍຄົນທີສີ່ກໍໄດ້ບອກວ່າ ໂຕຄືນຫັ້ນດີແລ້ວ ເພາະຫຍັງວ່າ ສົມມຸດວ່າຕອນໂຕໄປນີ້ມັນສິ້ນເດືອນພໍດີ ເພື່ອວ່າເຂົາຊິເອົາເງິນຫັ້ນໄປຈ່າຍຄ່າຫ້ອງ ຫຼືວ່າຄ່າລູກເຂົາຮຽນ ຫຼືວ່າເຂົາຂາດເຂີນ. ສົມມຸດວ່າເຮົາໄປເອົາໄປ ເຂົາທາງຄອບຄົວເຂົາເດ ເຂົາຊິເຮັດຈັ່ງໃດ? ຍາດຕິພີ່ນ້ອງ ຫຼືວ່າລໍຖ້າເງິນກ້ອນນີ້ວ່າຊະ ເຂົາເວົ້າ. ແລ້ວຜູ້ໝູ່ທີຫ້າກໍເລີຍວ່າ ໂອ້ ເງິນກ້ອນນີ້ເຮົາເກັບໄດ້ ມັນກໍເປັນຂອງເຮົາເດ້ ເພາະວ່າໂຊກເຮົາ ໂຕບໍ່ເອົາ ສະແດງວ່າໂຕບໍ່ໄດ້ເລື່ອງ ປະມານນີ້. ເຂົາເຈົ້າສະຫຼຸບວ່າຄົນທັງຫ້າຄົນຫັ້ນ ກໍຊິເວົ້າໃນແຕກຕ່າງກັນ ບາງຄົນກໍຊິຍິນດີ ບາງຄົນກໍຊິວ່າເຮົາໂງ່ເຮົາຊົ່ວ ແຕ່ຄວາມເປັນຈິງຂອງຂ້າພະເຈົ້າ ບໍ່ໄດ້ວ່າຍ້ອງຕົວເອງ ແຕ່ວ່າເມື່ອມັນບໍ່ແມ່ນຂອງເຮົາ ຂ້າພະເຈົ້າບໍ່ເອົາ ເພາະວ່າຂ້າພະເຈົ້າກໍໄປອາໄສໃບບຸນຂອງປະເທດໄທວ່າຊະ ຢູ່ເດີພີ່ນ້ອງເດີ. ຂ້າພະເຈົ້າກໍເຮັດຄວາມດີມາຕະຫຼອດ ກໍເຊື່ອວ່າເພິ່ນກໍບໍ່ຢາກໃຫ້ເສຍ ເພິ່ນບໍ່ຢາກຫຼົງດອກ ເພາະວ່າເມື່ອມັນຫຼົງເພິ່ນກໍກັບມາ ຂ້າພະເຈົ້າກໍໄດ້ຄືນເພິ່ນໄປ. ສ່ວນເພິ່ນວ່າຊິໃຫ້ຕິບ ຫຼືໃຫ້ສ່ວນເກີນ ຫຼືວ່າອັນນັ້ນ ຄົນເຮົານີ້ມີນ້ຳໃຈດີທີ່ສຸດ ເພາະວ່າເຮົາໄປເພິ່ງພາອາໄສເພິ່ນ. ແຕ່ບາງຄົນອາດຊິເວົ້າຈັ່ງຊັ້ນຈັ່ງຊີ້ກໍຢ່າ ຢູ່ທີ່ຄວາມໜັກແໜ້ນຂອງເຮົາ ເຊື່ອໃນຄວາມດີພີ່ນ້ອງ. ຄວາມດີຕົກນ້ຳບໍ່ໄຫຼ ຕົກໄຟບໍ່ໄໝ້ ເພາະວ່າຄວາມດີຈະຢູ່ກັບເຮົາຕະຫຼອດ. ຖ້າວັນນັ້ນ ຖ້າຂ້າພະເຈົ້າໄປຕັດສິນໃຈເອົາເງິນສ່ວນນັ້ນ ສຸດທ້າຍເຮົາກໍບໍ່ຮູ້ວ່າໃຊ້ໄດ້ປະໂຫຍດ ຫຼືບໍ່ໄດ້ປະໂຫຍດ ມັນກໍຊິເບິດໄປເວລາ ແຕ່ຄວາມບາບບຸນຄຸນໂທດ ມັນກໍຊິຕິດໂຕເຮົາຕະຫຼອດເດີພີ່ນ້ອງເດີ. ຖ້າມັກຄລິບນີ້ກໍກົດໄລກົດແຊກັບຄຳມູນວານນາເດີພີ່ນ້ອງເດີ. ທາງແຟນເພຈກໍຄຳມູນທອງອິນ ທີ່ປະສົບການຈາກຂ້າພະເຈົ້າໄປຢູ່ທີ່ປະເທດໄທ ທີ່ເພາະມາ ແລ້ວມາເລົ່າສູ່ກັນຟັງ. ຈັ່ງໃດກໍຝາກຕິດຕາມຄຳມູນວານນາເດີພີ່ນ້ອງເດີ. ຄລິບນີ້ກໍພໍສ່ຳນີ້ລະຄັບ. ຄຳວ່າສະບາຍດີ.